ສະບາຍດີຕອນເຊົ້າທຸກຄົນ ສະບາຍດີ. ມື້ນີ້ຊິພາມາເລາະຕະຫຼາດເຊົ້າເນາະທຸກຄົນເນາະ. ອັນນີ້ເປັນຕະຫຼາດບ້ານທ່າໂພ ເມືອງໄຊພູທອງ ແຂວງສະຫວັນນະເຂດເນາະທຸກຄົນເນາະ. ຫຼາຍໆຄົນຊິວ່າ ເອົ້າ ຕະຫຼາດຄືຄົນບໍ່ຫຼາຍ ກໍຄືມັນມີອັນງານເນາະ ຊ່ວງນີ້ເນາະທຸກຄົນເນາະ, ບໍ່ວ່າຊິເປັນງານດອງ ງານບຸນຫັ້ນນະເນາະ ຄົນກໍເລີຍບໍ່ຄ່ອຍຫຼາຍປານໃດ. ໃນຕະຫຼາດກໍຊິມີສັດປ່າກໍມີເດ້ທຸກຄົນເນາະ, ມີໜູ ມີກະຮອກເນາະ ທີ່ວ່າເຫັນເນາະ, ມີຂຽດ ສຳລັບໃຜທີ່ມັກອາຫານແບບບ້ານໆ ເຮົາກໍສາມາດມາເລາະຊື້ເລາະຫາໄດ້ເນາະ. ສາລີກໍງາມໆ ທຸກຄົນ ເພິ່ນຫັກມາໃໝ່ໆເນາະ ນີ້ທຸກຄົນ. ເຊິ່ງຕະຫຼາດເພິ່ນຫັ້ນຈະມີທຸກໆວັນອາທິດ ແລະກະວັນພະລືຫັດເນາະທຸກຄົນເນາະ, ວັນພະຫັດນັ້ນເອງເນາະ. ຂ້ອຍກະຊິມາຊື້ສາລີທຸກຄົນ ເປັນສາລີເຫຼືອງເນາະ, ສາລີເຫຼືອງ ສາລີຫວານຫັ້ນນະທຸກຄົນ ໃນລາຄາສາມໜ່ວຍ 20,000 ກີບເນາະ ຫຼືວ່າ 20,000 ກີບທຸກຄົນ. ຖ້າເປັນເງິນໄທກະຈະປະມານ 40 ບາດເນາະ ຫຼືວ່າ 38 ບາດ ປະມານນີ້ເນາະທຸກຄົນ. ແຕງກວາກໍຄືວ່າເກັບຈາກສວນເລີຍເນາະທຸກຄົນເນາະ, ແບບວ່າສົດໃໝ່ກອບໆເລີຍເນາະ. ຫຼັງຈາກນັ້ນເຮົາກໍຊິພາມາຍ່າງມາທາງນີ້ທຸກຄົນ. ອັນນີ້ຈະເປັນການຂາຍເສື້ອຜ້າເນາະທຸກຄົນເນາະ, ເປັນຊຸດເດັກນ້ອຍ ເປັນຊຸດຜູ້ໃຫຍ່ອີ່ຫຍັງ ກໍຄືມີຄົບຈົບຢູ່ໃນນີ້ເລີຍເນາະ. ສຳລັບໃຜທີ່ວ່າຢາກມາເລືອກຊື້ເລືອກຫາ ກໍສາມາດມາໄດ້ເດີທຸກຄົນເນາະ. ຕະຫຼາດເພິ່ນກໍໃຫຍ່ຢູ່ເນາະທຸກຄົນເນາະ, ໃຫຍ່ເຕີບຢູ່ເນາະ. ອັນ ກໍຈະ ນີ້ພາບທາງໃນກໍຈະປະມານນີ້ເນາະ, ກໍຄືພວກເນື້ອສັດ ພວກອັນນີ້ກໍມີຄົບທຸກສິ່ງທຸກຢ່າງເລີຍເນາະ. ນີ້ ເຮົາກໍຊິພາຍ່າງມາທາງນີ້ເລີຍ ນີ້ທຸກຄົນ ເປັນຜັກເປັນອີ່ຫຍັງ ກໍຄືແບບວ່າຜັກສົດໆ ເກັບມາຈາກສວນເລີຍເນາະ. ກະຈະເປັນປະຊາຊົນບ້ານຂ້າງຄຽງກັນ ຫຼືວ່າປະຊາຊົນໃນບ້ານເພິ່ນເອງເນາະທຸກຄົນ ທີ່ວ່າມາຂາຍ ຫຼືວ່າມາຈັບຈ່າຍໃຊ້ສອຍເນາະ, ກໍຈະເປັນປະຊາຊົນບ້ານອ້ອມຂ້າງ ແລ້ວກໍປະຊາຊົນໃນບ້ານເນາະທຸກຄົນເນາະ. ນີ້ ອັນນີ້ກໍເປັນເນື້ອໝູ ຂ້ອຍກໍຊິມາຊື້ຊີ້ນແຫ້ງຢູ່ນີ້ທຸກຄົນ ກໍຄືວ່າ ສີ່ເສັ້ນນະ 20,000 ສີ່ຕອກເນາະ, ບ້ານເຮົາເອີ້ນສີ່ຕອກເນາະທຸກຄົນເນາະ. ລາຄາກະຖືວ່າບໍ່ຖືກ ແລະກະບໍ່ແພງເນາະທຸກຄົນເນາະ. ຫຼັງຈາກນັ້ນເຮົາກະຊິມາຊື້ເຂົ້າແກງຢູ່ຮ້ານນີ້ເນາະທຸກຄົນເນາະ. ນີ້ເຮົາຈະມາຊື້ຢູ່ຮ້ານນີ້ ກະຈະປະມານນີ້ເນາະ. ນີ້ທຸກຄົນ ພາບບັນຍາກາດໂດຍລວມກະຈະປະມານນີ້. ອາຫານກະຄືວ່າໜ້າກິນແຮງເນາະທຸກຄົນເນາະ. ນີ້ກະຈະປະມານນີ້ແຫຼະເນາະ. ນີ້ກໍຈະສັງເກດເຫັນວ່າຫຼາຍໆຮ້ານຫັ້ນວ່າງເນາະ ບໍ່ມີຄົນມາ ກໍຄືວ່າເພິ່ນຕິດພາລະກິດເນາະທຸກຄົນ ເພາະວ່າຊ່ວງນີ້ກະງານບຸນ ຫຼືວ່າງານດອງເນາະທຸກຄົນເນາະ. ເຊິ່ງວ່າປະເພນີລາວເຮົາເນາະ ເດືອນ 2 ນີ້ກໍຈະມີການແບບວ່າເອົາຜົວເອົາເມຍເນາະທຸກຄົນເນາະ ຈັດງານດອງນີ້ ປະເພນີລາວເຮົາຈະນິຍົມເອົາໃນເດືອນ 12 ເດືອນ 2 ເດືອນ 4 ເນາະທຸກຄົນເນາະ. ຈະປະມານນີ້ເນາະ ເປັນຄວາມເຊື່ອເນາະ. ນີ້ ຫຼັງຈາກນັ້ນເຮົາກໍຊິພາເລາະອອກມາ ອັນນີ້ແມ່ນທາງອອກແລ້ວເດີທຸກຄົນ. ກໍສັງເກດເຫັນວ່າຫຼາຍໆຮ້ານນັ້ນບໍ່ໄດ້ມາເນາະຫັ້ນນະທຸກຄົນ ກໍຈະປະມານນີ້. ສຸດທ້າຍນີ້ກໍຂອບໃຈຫຼາຍໆສຳລັບຄົນທີ່ເບິ່ງມາຮອດນີ້ເນາະ.